ຜູ້ຊົມເຊີຍ. ແລ້ວກໍຖາມໃນບ້ານເນາະ ວ່າເຂົາມີກຽດເຂົາມາຮ່ວມ ກໍຕົງນີ້ຊົມເຊີຍ. ອັນດັບຕໍ່ໄປ ເພື່ອບໍ່ເປັນການຊັກຊ້າເສຍເວລາ ຂໍຮຽນເຊີນທ່ານຄຳແສງ ນາຍບ້ານ ຖືວ່າກ່າວເປີດພິທີຢ່າງເປັນທາງການ ຂໍຮຽນເຊີນ. ສະບາຍດີຕອນເຊົ້າເນາະ ບັນດາທ່ານ. ເບິ່ງເວລານາທີກໍສົມຕັ້ງທຸກພາກສ່ວນ ຕະຫຼອດຮອດພໍ່ແມ່ປະຊາຊົນບ້ານນາໂປ່ງພວກເຮົາທຸກໆທ່ານເນາະ. ໃນໄລຍະຜ່ານມາ ທາງອົງການການໃຫ້ບໍລິການຂໍ້ມູນທາງດ້ານສາທາລະນະ ແລະ ການສ້າງຄວາມຮັບຮູ້ໃຫ້ແກ່ຊຸມຊົນບໍ່ປາງໃນ ສປປ ລາວເນາະ ໄດ້ຈັດຝຶກອົບຮົມໃຫ້ກັບຜູ້ຕາງໜ້າຈາກຂໍ້ຄວາມສະເໝີພາບຍິງຊາຍ, ສິດແມ່ຍິງຕໍ່ທີ່ດິນ, ສິດຂອງພົນລະເມືອງລາວ, ປະເພນີກະສິກຳແບບມີສັນຍາ ແລະ ລົງທຶນດ້ວຍຄວາມຮັບຜິດຊອບ, ໂດຍມີຈຸດປະສົງເພື່ອໃຫ້ປະຊາຊົນພາຍໃນບ້ານໄດ້ຮັບຂໍ້ມູນ ແລະ